ບາຍດີ ບີເອງເດີ ຈາກເພຈ ບີ Channel ເນາະ. ຫຼາຍຄົນ ເອີຍ ບໍ່ແມ່ນຫຼາຍຄົນ ມີຄົນຈຳນວນໜຶ່ງກໍອາດຊິຮູ້ບີແຫຼະເນາະ ໃນເພຈ ບີ Hot Hair ເນາະ ເພາະວ່າຂາຍຜົມປອມຢູ່ນະ. ແຕ່ວ່າສຳລັບເພຈນີ້ສ້າງຂຶ້ນມາເພື່ອແບບນຳເຕັກນິກຫຼາຍຢ່າງເນາະ ທີ່ວ່າຈະສຳລັບໃຫ້ຄົນທີ່ວ່າຕິດຕາມບີເນາະ. ແລ້ວກະສຳລັບມື້ນີ້ບີຈະມາບອກເຕັກນິກການພິມພາສາລາວດ້ວຍສຽງເດີ ຈະເປັນຈັ່ງໃດແດ່ ມາເບິ່ງກັນເລີຍ. ສິ່ງທີ່ຄວນມີເນາະ ສຳລັບການພິມພາສາລາວດ້ວຍສຽງກໍຄື Wi-Fi ເນາະ. Wi-Fi ເຮົາຕ້ອງແຮງ ເພາະວ່າເວລາເຮົາອ່ານແລ້ວມັນຈະໄດ້ພິມໃຫ້ເຮົາເລີຍ. ແລະ ທີ່ວ່າບີມີເນາະ ກໍຄືສາຍຟັງຫູເນາະ. ສາຍຟັງຫູ ເວລາເຮົາເວົ້າໃກ້ໆ ມັນກໍຊິໄດ້ຍິນສຽງຊັດເຈນຂຶ້ນ ແລ້ວກະເວລາພິມກໍຊິແບບຊັດເຈນ ແລ້ວກະແບບເດົາໄດ້ຖືກ. ກ່ອນອື່ນໝົດເນາະ ເຮົາຕ້ອງເຊື່ອມຕໍ່ Wi-Fi ກ່ອນເນາະ ຢູ່ບ່ອນນີ້ເນາະ. ເຮົາຈະເຂົ້າແລ້ວກໍຊອກຫາ Wi-Fi ທີ່ວ່າມີຢູ່ຂອງເຮົາເນາະ. ແລ້ວກໍຕໍ່ມາເຮົາຈະເຂົ້າຢູ່ Google Chrome ເນາະ. ແລະ ຫຼັງຈາກນັ້ນເຮົາຈະເຂົ້າຢູ່ບ່ອນນີ້ເນາະ ຢູ່ບ່ອນຊ່ອງຕົວນີ້ເນາະ ແລະ ເຂົ້າຢູ່ທີ່ Drive. ຫຼັງຈາກເຂົ້າມາໃນ Drive ແລ້ວເນາະ ເຮົາຈະເປີດຢູ່ບ່ອນ ເຮົາຈະເຂົ້າຕັ້ງຄ່າເນາະ ຕັ້ງຄ່າ Setting ເນາະ. ແລະ ບ່ອນນີ້ເຮົາ ຕົວນີ້ປົກກະຕິເປີດຊ່ອງມາທຳອິດມັນຈະເປັນພາສາອັງກິດ ເຮົາຈະປ່ຽນເປັນພາສາລາວນະ. ເຮົາກໍຈະ ນີ້ເນາະ ເຫັນແລ້ວເນາະ ພາສາລາວ ເຮົາຈະເລືອກພາສາລາວ. ໂອເຄ ແລ້ວກໍ select ເນາະ ມັນຈະປ່ຽນເປັນພາສາລາວໃຫ້ເຮົາແລ້ວເນາະ. ຫຼັງຈາກນັ້ນເຮົາກັບຄືນ ກັບຄືນແລ້ວເຂົ້າຢູ່ບ່ອນນີ້ ຄຳວ່າໃໝ່ ແລ້ວກະ Google Doc. ໂອເຄ ຕໍ່ຈາກນີ້ເຮົາຈະບີບຢູ່ບ່ອນເຄື່ອງມືເນາະ ເຄື່ອງມືການພິມດ້ວຍສຽງ ຢູ່ນີ້ເນາະ. ໄດ້ເນາະ ໄດ້ເນາະ. ຈົບກັນໄປແລ້ວເນາະ ກັບການພິມພາສາລາວໂດຍສຽງ. ຫວັງວ່າຄລິບນີ້ຈະເປັນປະໂຫຍດ ໂດຍສະເພາະແມ່ນຊາວອອບຟິດ ຫຼືວ່ານ້ອງໆທີ່ກຳລັງຈະຈົບເນາະ ເຮັດບົດຈົບ ຕ້ອງພິມເອກະສານຫຼາຍຢ່າງ ກໍສາມາດໃຊ້ສຽງໃນການພິມເພື່ອງ່າຍຂຶ້ນຕື່ມ ຫຼືວ່າສະດວກຂຶ້ນຕື່ມເນາະ. ແຕ່ສຳລັບ Google ເນາະ ບີຄິດວ່າມັນບໍ່ທັນຄ່ອຍທີ່ແບບພິມສຽງໄດ້ຊັດເຈນປານໃດ. ເວລາເຮົາອ່ານ ບາງທີມັນຍັງອາດຜິດຢູ່ ແຕ່ວ່າມັນກໍຍັງດີໃນລະດັບໜຶ່ງ. ແຕ່ວ່າສຳລັບໂປຣແກຣມນີ້ເນາະ ກໍສາມາດໃຊ້ໄດ້ຫຼາຍພາສາ ບໍ່ວ່າຈະເປັນພາສາໄທ ພາສາອັງກິດ ແລ້ວກໍພາສາອື່ນໆເນາະ. ແຕ່ວ່າພາສາໄທ ຫຼື ພາສາອັງກິດນີ້ແມ່ນ ດຽວນີ້ແມ່ນຊັດເຈນແລ້ວ ແຕ່ວ່າພາສາລາວຂອງເຮົາຫັ້ນຍັງບໍ່ທັນໄດ້ຊັດເຈນເທື່ອ ແຕ່ວ່າມັນກະດີກວ່າເຮົາມານັ່ງພິມຢູ່ເນາະ. ສຳລັບໃຜທີ່ມັກຄລິບນີ້ເນາະ ກໍຢ່າລືມແຊເກັບໄວ້ ຫຼືວ່າແຊໃຫ້ໝູ່ເພື່ອນທີ່ວ່າໄດ້ຮູ້ນຳກັນ ເພື່ອວ່າຈະງ່າຍໃນການພິມພາສາລາວ ແລະ ກໍສາມາດເຂົ້າໄປຕິດຕາມຢູ່ໃນເພຈແດ່ເດີ ເພື່ອຈະເຮັດຄລິບດີໆຂຶ້ນມາໃໝ່ອີກ ຈະໄດ້ຕິດຕາມກັນເລີຍເນາະ. ໂອເຄ ລາກັນໄປກ່ອນເດີ ສະບາຍດີ.